ສະບາຍດີເດີທຸກຄົນ, ສຳລັບຄລິບນີ້ດຽວຊິມາເກັບຜັກບົ້ງໄປຂາຍອີກເນາະ. ເພາະມື້ນີ້ເປັນວັນຈັນແລ້ວເນາະ, ເລີ່ມເຂົ້າລະດູໜາວແລ້ວ, ຜັກບົ້ງເຮົາມັນກໍເລີ່ມຝອຍເລີ່ມຫຍ່ອຍ, ແຕ່ວ່າມັນກໍຍັງງາມນະທຸກຄົນ, ເພາະວ່າເພິ່ນປົ່ງຍອດຂາວໆງາມໆ. ເພາະວ່າເລີ່ມໝອກເລີ່ມຕົກແລ້ວ, ອາກາດມັນເລີ່ມເຢັນ, ມັນເປັນຊ່ວງລະດູທີ່ວ່າຜັກບົ້ງມັນເປັນດອກ, ເລີ່ມຈະເປັນດອກແລ້ວ, ມັນກໍຈະອອກ ເຂົາເຈົ້າເອີ້ນວ່າຫຍັງ, ອອກຍອດແທງຍອດທີ່ວ່າມັນເປັນຍອດລຽວໆນະທຸກຄົນ, ຍອດຝອຍໆນະ. ຊ່ວງລະດູນີ້ມັນຈະແບບເປັນຍອດນ້ອຍລົງເນາະ, ມັນຈະຍາມຝົນນະ. ອັນນີ້ກໍເລີຍມາເກັບຜັກບົ້ງ, ແຕ່ວ່າເວລາຍອດມັນບໍ່ອວບຊີ້ນະ, ມັນກໍຈະເກັບຫຼາຍ, ມັນກໍຄືໄດ້ໜ້ອຍໆນະທຸກຄົນ, ເພາະວ່າຍອດມັນເລີ່ມບໍ່ອວບແລ້ວ. ແຕ່ວ່າມັນເປັນຕາໜ້າແຊບ, ມັນເປັນຍອດຝອຍໆຂາວໆ ທີ່ວ່າມັນແທງຍອດອ່ອນໆ ເວລາມີນ້ຳໝອກຕົກໃສ່ຕອນເຊົ້ານະ. ສຳລັບມື້ນີ້ກໍຊິເກັບບໍ່ຫຼາຍດອກເນາະ, ເກັບໜ້ອຍໜຶ່ງ, ເພາະວ່າເວລາເຮົາມັນໜ້ອຍເນາະ, ເພາະວ່າຕື່ນກະ 6 ໂມງຍັງ 15 ເນາະ, ເຮົາຕື່ນມື້ເຊົ້ານີ້. ຫຼັງຈາກຕື່ນມາແລ້ວກໍຊິມາຕົ້ມນ້ຳ ຄ້າງໝໍ້ແກງອີ່ຫຍັງໄວ້ລຽບຮ້ອຍ, ແລ້ວກໍຕົ້ມນ້ຳໃຫ້ແມ່ຕູ້ແຊ່ເທົ້ານະ, ແລ້ວກໍຊິມາຕົ້ມນ້ຳກິນໃຫ້ລາວ, ຕົ້ມນ້ຳກະຈຽບ, ແລ້ວກໍຊິລົງມາເກັບ, ເພາະວ່າກ່ອນເຮົາຊິຫຸງເຂົ້າ ຄ້າງໝໍ້ໄວ້ແລ້ວນະ, ແມ່ຕູ້ເພິ່ນກໍແຊ່ລຽບຮ້ອຍແລ້ວ, ກິນນ້ຳອຸ່ນລຽບຮ້ອຍແລ້ວ, ກໍຊິລົງມາເກັບນຳກັນ. ອັນນີ້ແມ່ຕູ້ລາວຈະເປັນຄົນຫຼີ, ອັນນີ້ກໍຊິເປັນຄົນເກັບໃຫ້, ແຕ່ວ່າແຖວຂອບໆລາວກໍຊິເກັບເອງ, ອັນທີ່ວ່າມັນເກັບບໍ່ຍາກເນາະ. ທາງກາງນີ້ກໍຈະເປັນເກັບໃຫ້ເພິ່ນກ່ອນ, ຫຼັງຈາກເກັບແລ້ວລາວກໍຊິຂຶ້ນມາແຕ່ງກິນ. ເພາະແມ່ຕູ້ເພິ່ນກໍຊິເປັນຄົນໃຈ້ໃບອອກໃຫ້ນະ, ຫຼັງຈາກເພິ່ນໃຈ້ໃບອອກໃຫ້ແລ້ວກໍຊິໄດ້ມາມັດ. ແຕ່ວ່າເຮົາຊິເກັບບໍ່ຫຼາຍດອກທຸກຄົນ, ເພາະວ່າເວລາເຮົາມັນບໍ່ຫຼາຍນະ, ແລ້ວມື້ຕໍ່ໄປກໍຈັ່ງເກັບເພີ່ມ, ເພາະວ່າຍັງອີກໜາມໜຶ່ງທີ່ວ່າຍັງບໍ່ທັນໄດ້ເກັບ, ຍັງງາມຢູ່ເນາະທຸກຄົນ, ມັນກຳລັງແທງຍອດຂາວເລີຍ. ພໍໄດ້ຊື້ເຂົ້າຕົ້ມເຂົ້າໜົມເວລາກັບມາແຕ່ເລີກວຽກເນາະ, ກໍຊິຊື້ມາໃຫ້ເພິ່ນ, ກໍຊິມີນ້ຳໝາກພ້າວບໍ ອີ່ຫຍັງ ໝາກໄມ້ເລັກໆນ້ອຍໆເນາະ, ເພາະວ່າໝາກຫຸ່ງອີ່ຫຍັງເຮົາກໍມີຢູ່ບ້ານ, ກໍຊິຊື້ໝາກກ້ຽງ ນ້ຳບາກ ຊື້ອີ່ຫຍັງ ໝາກແຕງ ນ້ຳໝາກພ້າວອີ່ຫຍັງປະມານນີ້ນະ ຕອນແລງນະທຸກຄົນ. ຊ່ວງນີ້ເຮົາກໍຊິມີໝາກຫຸ່ງໄປຂາຍນຳ, ແຕ່ວ່າກໍຊິບໍ່ຫຼາຍດອກທຸກຄົນ, ມື້ລະສອງສາມໜ່ວຍ ໝາກຫຸ່ງສຸກ, ແລ້ວກໍເຫຼືອນັ້ນກໍເອົາໄວ້ກິນເນາະ, ເພາະວ່າເຮົາກໍຊິມີຕົ້ນໝາກຫຸ່ງປະມານ 10 ປາຍຕົ້ນພຸ້ນນະທຸກຄົນ, ແຕ່ວ່າມັນກໍບໍ່ໄດ້ເປັນຫຼາຍ ເປັນດົກທຸກຕົ້ນນະ. ເລື່ອງດົກນະ ມັນກໍຊິມີສີ່ຫ້າຫົກຕົ້ນເທົ່ານັ້ນເນາະ, ແລ້ວນັ້ນກໍຊິເປັນຕົ້ນລະບໍ່ຫຼາຍ, ແລ້ວກໍຊິເປັນສາຍພັນທີ່ແຕກຕ່າງກັນ, ຊິມີໜ່ວຍປ້ອມ ໜ່ວຍຍາວ ໜ່ວຍອີ່ຫຍັງລະປະມານນີ້ລະທຸກຄົນ, ກໍຊິມີສີແດງ ສີເຫຼືອງ ສີຂອງເພິ່ນຫັ້ນນະ ກໍຊິປະປົນກັນໄປ. ຕອນເຊົ້ານີ້ເວລາທີ່ເລັ່ງລີບນີ້ ເວລາມັນເດີນໄວທີ່ສຸດເລີຍທຸກຄົນ, ເຮັດຫຍັງນຳກໍບໍ່ທັນເນາະ, ກະກ່ຽວເຮັດຫັ້ນນະ. ແຕ່ວ່າເຮົາກໍໃຊ້ເວລາບໍ່ດົນດອກ, ໃຊ້ເວລາກັບຜັກບົ້ງນີ້ກໍຊິປະມານ 30-40 ນາທີເທົ່ານັ້ນແຫຼະ, ເພາະວ່າເຮົາມີເວລາໜ້ອຍເນາະ, ທັງເຮັດກິນ ທັງແຕ່ງກິນ ທັງແບບແລ່ນເຮັດນັ້ນເຮັດນີ້ນະ, ກະເຂົ້ານ້ອງໝາອີ່ຫຍັງຫັ້ນແຫຼະ, ກະຊິ ຂອງກິນເຮົາກະຊິກຽມໄວ້ສຳລັບໝາເຮົາກະຊິມີກຽມໄວ້ແຕ່ກາງຄືນເນາະ, ຫຼັງຈາກນັ້ນກະຊິເອົາມາໃສ່ເຂົ້າຫຍັງ, ເຂົ້າສຸກແລ້ວກະຊິເອົາມາໃສ່ເຂົ້າໃສ່ຫຍັງ. ແຕ່ລະມື້ນະແລ່ນຈົນຫົວໝຸນເນາະ, ຈົນວ່າຮອດຕອນໄປເຮັດວຽກເນາະ, ຕອນແລງມາກະເລີກວຽກກະກັບມາກະຊິມາໂຮະໝາ ແລ້ວກະຊິກິນເຂົ້າ ລ້າງຖ້ວຍ ລ້າງອີ່ຫຍັງ ມ້ຽນເຮືອນຄົວອີ່ຫຍັງຫັ້ນນະ, ກະຊິມີປະມານນັ້ນເນາະທຸກຄົນເນາະ, ສຳລັບຕອນເຊົ້າຕອນແລງເຮົາ. ສຳລັບຜັກບົ້ງເຮົາກະຊິພະຍາຍາມແບບໃສ່ຝຸ່ນຫົດນ້ຳ, ເພາະວ່າເຮົານີ້ຫົດນ້ຳດຸເດ້ທຸກຄົນ, ເພາະວ່າຕອນເຊົ້ານີ້ຫົດເທື່ອໜຶ່ງເນາະ, ຕອນແລງແມ່ຕູ້ຫົດ ແລ້ວຕົວເອງເລີກການມາປະມານ 7 ໂມງກໍມາຫົດອີກຫັ້ນນະ, ມັນກໍຊິເປັນມື້ໜຶ່ງສາມເທື່ອ, ແລ້ວຜັກບົ້ງມັນກໍຊຸ່ມຢູ່ຕະຫຼອດ, ແລ້ວບວກໃສ່ຊ່ວງນີ້ມັນນ້ຳໝອກມັນຕົກນະ, ມັນອາກາດເຢັນ, ມັນກໍຊິແບບແທງຍອດຫ່ຽວໆ ປະມານນີ້ແຫຼະທຸກຄົນ. ສຳລັບຄລິບນີ້ກໍຊິມີເທົ່ານີ້ເນາະທຸກຄົນເນາະ, ດຽວມື້ໜ້າດຽວເຮົາຊິມາອັບຄລິບໃໝ່. ບາຍບາຍ.